ມາເບິ່ງພິທີມອບຮັບ ແລະ ເປີດການນຳໃຊ້ໂຄງການກໍ່ສ້າງສ້ອມແປງ ແລະ ປັບປຸງຫໍພິພິທະພັນແຂວງຈຳປາສັກ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ອາລຸນໄຊ ສູນນະລາດ ເຈົ້າແຂວງແຂວງຈຳປາສັກ, ທ່ານ ຫງວຽນ ຕວນແທງ ຮອງປະທານຜູ້ປະຈຳການຄະນະກຳມະການປະຊາຊົນແຂວງບິງດິງ ສາທາລະນະລັດສັງຄົມນິຍົມຫວຽດນາມ, ທ່ານ ນາງ ຕາ ເຟືອງ ຢຸງ ກົງສູນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສີ່ແຂວງພາກໃຕ້ທີ່ນະຄອນປາກເຊ, ມີການນຳແຂວງ, ການນຳພະແນກການກົມກອງທີ່ກ່ຽວຂ້ອງອ້ອມຂ້າງແຂວງ, ການນຳ ແລະ ພະນັກງານລັດຖະກອນພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ພ້ອມດ້ວຍຄະນະຜູ້ແທນແຂວງບິງດິງ ແລະ ບໍລິສັດຮັບເໝົາກໍ່ສ້າງສ້ອມແປງເຂົ້າຮ່ວມ. ໃນພິທີ ທ່ານ ຟານ ວັນບິງ ຮອງອຳນວຍການບໍລິສັດຈິດຈະເລີນກໍ່ສ້າງຈຳກັດ ຕາງໜ້າຜູ້ຮັບເໝົາກໍ່ສ້າງ, ປັບປຸງ, ສ້ອມແປງອາຄານຫໍພິພິທະພັນ ລາຍງານວ່າ ໂຄງການກໍ່ສ້າງ, ປັບປຸງ, ສ້ອມແປງຫໍພິພິທະພັນແຂວງຈຳປາສັກ ແມ່ນໄດ້ຮັບການຊ່ວຍເຫຼືອລ້າຈາກແຂວງບິງດິງ ສາທາລະນະລັດສັງຄົມນິຍົມຫວຽດນາມ ໃນມູນຄ່າ 15 ຕື້ດົງ, ໄດ້ລົງມືກໍ່ສ້າງແຕ່ຕົ້ນເດືອນພະຈິກ 2024 ມາຮອດປັດຈຸບັນນີ້ແມ່ນໄດ້ສຳເລັດ ແລະ ໄດ້ມີພິທີມອບຮັບໃນຄັ້ງນີ້. ໂອກາດກ່າວມອບ, ທ່ານ ຫງວຽນ ຕວນແທງ ຮອງປະທານຜູ້ປະຈຳການຄະນະກຳມະການປະຊາຊົນແຂວງບິງດິງ ມີຄຳເຫັນວ່າ ການຊ່ວຍເຫຼືອກໍ່ສ້າງ, ປັບປຸງ, ສ້ອມແປງອາຄານຫໍພິພິທະພັນແກ່ແຂວງຈຳປາສັກຄັ້ງນີ້ ເປັນການຊ່ວຍເຫຼືອທີ່ມີຄວາມໝາຍຄວາມສຳຄັນ ເພື່ອຊ່ວຍໃນການຍົກລະດັບປັບປຸງວຽກງານຫໍພິພິທະພັນຂອງແຂວງ ໃຫ້ມີໃບໜ້າໃໝ່, ກາຍເປັນບ່ອນສຶກສາຄົ້ນຄວ້າ ແລະ ເປັນສູນການຮຽນຮູ້ດ້ານປະຫວັດສາດ, ວັດທະນະທຳ, ລວມທັງການພົວພັນຮ່ວມມືລະຫວ່າງແຂວງຈຳປາສັກ, ແຂວງບິງດິງ ແລະ ອື່ນໆ. ໂອກາດກ່າວຮັບ ທ່ານ ອາລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ກໍມີຄຳເຫັນວ່າ ອາຄານຫໍພິພິທະພັນແຂວງຈຳປາສັກ ທີ່ແຂວງບິງດິງໃຫ້ການຊ່ວຍເຫຼືອດ້ານທຶນຮອນ ໃນການກໍ່ສ້າງ, ປັບປຸງ, ສ້ອມແປງ ຈະກາຍເປັນສະຖານທີ່ທ່ອງທ່ຽວໜຶ່ງຂອງແຂວງຈຳປາສັກ ໃນການຕ້ອນຮັບແຂກພາຍໃນ ແລະ ແຂກຕ່າງປະເທດທີ່ເຂົ້າມາທ່ອງທ່ຽວ, ເພື່ອສືບຕໍ່ປັບປຸງອາຄານຫ້ອງການ, ຫໍສະໝຸດ ແລະ ພື້ນທີ່ທີ່ມີຄວາມສົມບູນແບບທາງດ້ານພື້ນຖານວັດຖຸ, ອຸປະກອນ ແລະ ມີປະສິດທິພາບ. ແຂວງຈຳປາສັກຍັງມີຄວາມຈຳເປັນຕ້ອງການທຶນໃນການປັບປຸງສ້ອມແປງໂຄງການດັ່ງກ່າວ, ເປັນຕົ້ນແມ່ນບັນດາໜ້າວຽກທີ່ຈະເກີດຂຶ້ນໃໝ່ຄື ວຽກປັບປຸງຫໍສະໝຸດ, ອາຄານເຮັດວຽກ, ກໍ່ສ້າງບ່ອນຈອດລົດ, ປ້ອມຍາມ, ປັບປຸງເດີ່ນ, ທາງເປຕົງ, ໝໍ້ແປງໄຟ ແລະ ອຸປະກອນອື່ນໆ. ແຕ່ແນວໃດກໍຕາມ, ໃນນາມຕາງໜ້າໃຫ້ຄະນະພັກອົງການປົກຄອງແຂວງຈຳປາສັກ ຂໍສະແດງຄວາມຂອບໃຈເປັນຢ່າງສູງ ຕໍ່ການນຳແຂວງບິງດິງ ແລະ ການນຳແຂວງຈຳປາສັກ, ກົງສູນໃຫຍ່ ສສ ຫວຽດນາມ ປະຈຳສີ່ແຂວງພາກໃຕ້ທີ່ນະຄອນປາກເຊ, ບໍລິສັດຈິດຈະເລີນກໍ່ສ້າງຈຳກັດ, ບັນດາພະແນກ, ຂະແໜງການທີ່ກ່ຽວຂ້ອງ ທີ່ໄດ້ເອົາໃຈໃສ່ໃນການຕິດຕາມ ແລະ ອຳນວຍຄວາມສະດວກໃນດ້ານຕ່າງໆ ຈົນເຮັດໃຫ້ໂຄງການດັ່ງກ່າວມີຜົນສຳເລັດຕາມຄາດໝາຍທີ່ວາງໄວ້. ໃນການຊ່ວຍເຫຼືອຄັ້ງນີ້ ແມ່ນຂອງຂວັນທີ່ມີຄວາມໝາຍຄວາມສຳຄັນຂອງອົງການປົກຄອງ ແລະ ປະຊາຊົນແຂວງບິງດິງຕໍ່ແຂວງຈຳປາສັກ ແລະ ການຊ່ວຍເຫຼືອເຊິ່ງກັນແລະກັນທີ່ມີມາຍາວນານ ລະຫວ່າງແຂວງບິງດິງ ແລະ ແຂວງຈຳປາສັກ. ເວົ້າລວມກໍຄືສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ຕອນທ້າຍພິທີ, ການນຳແຂວງຈຳປາສັກ, ການນຳແຂວງບິງດິງ ກໍໄດ້ຮ່ວມຕັດແຖບຜ້າ ເປີດໃຊ້ອາຄານຫໍພິພິທະພັນແຂວງຈຳປາສັກຫຼັງໃໝ່. ຈາກນັ້ນກໍເຂົ້າເບິ່ງການປັບປຸງດ້ານໃນຂອງອາຄານຫໍພິພິທະພັນດັ່ງກ່າວຕື່ມອີກ.